ສະບາຍດີອີກເທື່ອໜຶ່ງເນາະ, ຫຼັງຈາກທີ່ມື້ກ່ອນທີ່ເຮົາໄດ້ຮຽນການຕິດຕັ້ງໂປຣແກຣມຕ່າງໆ ຫຼືວ່າໂປຣແກຣມ SketchUp ກໍດີເນາະ, ມື້ນີ້ເຮົາມາຮຽນວິທີການຖອນໂປຣແກຣມອອກຈາກຄອມພິວເຕີ ຕາມການສະເໜີຂອງສະຫາຍສົມຮັກຄືເກົ່າເນາະ. ກົດທີ່ Search ເນາະ ຫຼືວ່າກົດທີ່ Start ກໍໄດ້, ແຕ່ໃນທີ່ນີ້ຂ້າພະເຈົ້າຊິກົດທີ່ Search ເນາະ. ແລ້ວພິມຄຳວ່າ Control Panel ພິມໃສ່ເນາະ C ມັນຂຶ້ນມາເລີຍ Control Panel ກົດໃສ່ເລີຍ. ຫຼັງຈາກກົດໃສ່ແລ້ວ ໃຫ້ກົດໄປທີ່ Uninstall a Program ເນາະ, ຫາກອ່ານອອກສຽງບໍ່ຖືກຂໍອະໄພເດີ. ຈາກນັ້ນໃຫ້ເລືອກໂປຣແກຣມທີ່ເຮົາຢາກຖອນອອກ, ໂປຣແກຣມໃດກໍໄດ້ຢູ່ໃນນີ້ເນາະ, ໂປຣແກຣມໃດກໍໄດ້. ໃນທີ່ນີ້ຂ້າພະເຈົ້າຊິຖອນ SketchUp 2018 ນີ້ຖິ້ມເນາະ, ແມ່ນຕົວນີ້ນີ້ເນາະ. ຂ້າພະເຈົ້າຕ້ອງການຖອນຕົວນີ້ຖິ້ມເນາະ, ຕ້ອງການເອົາອອກ ເພາະວ່າມັນມີ 2020 ນຳເນາະ. ຈາກນັ້ນເນາະ ກົດທີ່ SketchUp 2018 ແລ້ວກົດ Uninstall ເລີຍ, Uninstall ເລີຍເນາະ. ລໍຖ້າບຶດໜຶ່ງເນາະ, ຄອມຂ້ອນຂ້າງຊ້າແດ່ໜ້ອຍໜຶ່ງ. ອາດຈະໃຊ້ເວລາພໍສົມຄວນເນາະ. ຈະສັງເກດເຫັນວ່າໂປຣແກຣມ SketchUp 2018 ໄດ້ຫາຍໄປ ເຫຼືອແຕ່ 2020 ເນາະ, ເຫຼືອແຕ່ 2020. ຖືວ່າຂັ້ນຕອນການຖອນໂປຣແກຣມອອກຈາກ SketchUp ອອກຈາກຄອມພິວເຕີຂອງເຮົາ ກະຊິມີສ່ຳນັ້ນເນາະ. ເຫັນບໍ່? ສັງເກດເຫັນວ່າໂປຣແກຣມ SketchUp 2018 ໄດ້ຫາຍໄປເນາະ. ເຊິ່ງການຖອນໂປຣແກຣມອື່ນໆ ກໍເຮັດວິທີດຽວກັນ ເຊັ່ນດຽວກັນເນາະ. ຂໍອະນຸຍາດສິ້ນສຸດວິດີໂອນີ້ໄວ້ພຽງສ່ຳນີ້ເນາະ. ຂໍຂອບໃຈ.